ວ່າດັງໆເດີ. ສັບພະທຸກຂະ ນິສະລະນະ ນິບພານະ ສະສິກະ ລານະທາຍະ ເອຕັງ ກາສາວະ ພັນເຕ ສັບພັງ ອະປະລະທັງ ຂະມະທະເມ ພັນເຕ ອາມິນາ ກະຕັງ ປຸນຍັງ ໄມຫັງ ທາຕະພັງ ສາທຸ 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 ອະນຸໂມທາມິ ພັນເຕ ອະຫັງ ພັນເຕ ສະລະນະສີລັງ ຍາຈາມະ ທຸຕິຍະປິ ອະຫັງ ພັນເຕ ສະລະນະສີລັງ ຍາຈາມະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ຍະມະຫັງ ວະເທມິຕັງ ວະເທຫິ ອຸກາສາ ອາມະ ພັນເຕ ພຸດທັງ ສະລະນັງ ຄັດສາມິ ທຳມັງ ກິນເລີຍ. ຢູ່ໄວ້ກ່ອນ. ແມ່ຂາວ ເຂົ້າມາແມ່ຂາວເດີ ແມ່ຂາວ ແມ່ຊີເດີ ແມ່ຊີບວດໃໝ່ ແມ່ຊີບວດໃໝ່ ເຂົ້າມານັ່ງ. ແປດ ແປດ ນັບເບິ່ງ ແປດ. ເອົາໄວ້ພະຫ້າມປິດນຳກັນເນາະ. ໄດ້ ໄດ້ ໄດ້. ອາມິ ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ. ຈຸດກ່ອນ ຈຸດ. ຍາດຕິພີ່ນ້ອງ ລູກເຕົ້າລູກຫຼານ ຜູ້ໃດຈະໄປລ້າງໜ້າເນາະ ແມ່ຕູ້ສອນ ພາລູກເຕົ້າລູກຫຼານໄປເອົາລ້າງໜ້າເນາະ. ເອົາ ໄອ້ຕົວຜູ້ໃໝ່ພາກັນລ້າງໜ້າເນາະ. ເອົາຖ້ວຍວາງໄວ້ເນາະ ບໍ່ໃຫ້ຍື່ນໃຫ້ກັນເດີ. ໄອ້ຕົວບຸນໃໝ່ ອັນນີ້ຫຼັກ 8 ດຶງໄງ ຫຼັກ 8 ກັບພາດພຸ້ນ. ຫຼັງຈາກຈັບຕັກຫົດແລ້ວກໍເອົາໃຫ້ວາງໄວ້ ເອົາຖ້ວຍວາງໄວ້ບົນໂອນ້ຳຫັ້ນເນາະ. ວາງໄວ້ ແລ້ວກໍຜູ້ໃໝ່ຂຶ້ນໄປຈັບເອົາ. ຍາດຕິພີ່ນ້ອງເດີ ອັນຜູ້ເປັນອ້າຍເປັນນ້ອງຜູ້ນັ້ນມາແຕ່ສະຫວັນນະເຂດເນາະ ກໍໄປລ້າງຄືກັນ. ໄປທຽນ. ໂອ້ ໂທລະສັບໜ້າຈໍບໍ່ໄດ້ວ່າ. ຈັ່ງຊີ້ລະພີ່ນ້ອງເອີຍ ຊີວິດຂອງຄົນເຮົານີ້ ອະນິດຈັງມັນບໍ່ທ່ຽງ. ຄ່ອຍຕຸ້ຍມີຕຸ້ຍຍ່ຽງ ຄ່ອຍຕຸ້ຍມີຕຸ້ຍລົມ ຄືເຮືອນ້ອຍຂີ່ແຊມ ອຸດສ່າມາແປງທາງຂ້າມ ນິລະພານໃຫ້ມ່ວນຟັງ ຈັ່ງຊິເຖິງແຫ່ງຫ້ອງ ນິລະພານກວ້າງໂປ່ງສະບາຍ ເພິ່ນວ່າເນາະ. ຄູບາອາຈານ ຄ່ອຍໄດ້ຖືຂະໜາດໃດ ຄ່ອຍ ຕູ້ບໍລິຈາກມາຕັ້ງໄວ້ຫັ້ນ ແລ້ວກໍເອົາໂປໂມທະນາ ພາກັນເອົາເງິນປ້ອນໃສ່ຮີດຕູ້ບໍລິຈາກເນາະ ເພື່ອສ້າງສາວັດວາອາຮາມເຮົາເນາະ. ກຳລັງເຮັດສິມໃໝ່ດຽວນີ້ນະ ພະທາດສິມມາ ຄູບາອາຈານ ອາຈານນ້ອຍເພິ່ນກຳລັງເຮັດດຽວນີ້. ໄປ ຕໍ່ໄປ ຕົວໄດ້ແກ່ຕົວນີ້ ເກືອມະຫາໄຊ. ການຈັດຕັ້ງເຮົາເນາະ ຜູ້ໃດເນາະ ລະວັງບາງເຮຍເດີ ເຮຍບໍ່ສົ່ງ ເອົາອັນນັ້ນມາອ່ານຈີລະປະຫວັດເນາະ. ທ່ານແສງທຽນ ລາຊະວົງເພິ່ນໄດ້ມານີ້ລະເດ້ ຍ່າງມານີ້ລະເດ້ ຫາກະເວົ້າເນາະ. ຂະໜາດໜ້າຈໍລູກກໍຮັກໄດ້ສ່ຳນີ້ແຫຼະ ໜ້າຈໍບໍ່ໄດ້ໄດ້. ເປັນ ແຕ່ວ່າເຫັນເຂົາເຈົ້າຈັບພິມໃຫຍ່ໆ ມີກັບໄຟພ້ອມ. ທຽນໂຕ ທຽນນ້ອຍບໍ່ມີນະ ໄດ້ສີ່ແຈນີ້. ຖ່າຍເອົາທາງນີ້ນຳ ພິທີການ ຖ່າຍເອົາໄປເປັນມາຫາບ່ອນເຮົາຢູ່ອັນນັ້ນ. ເອົາມາຕັ້ງສີ່ເສົາ ເຄື່ອງຂຶ້ນກ່ອນ. ຕັ້ງໄວ້ນີ້ກໍໄດ້ ບໍ່ ຕັ້ງໄວ້ລຸ່ມນີ້ກໍໄດ້ນະ. ຕັ້ງໄວ້ລຸ່ມນີ້ກໍໄດ້. ເຂົາຊິໄຕ້ເອງຕິ? ເຮົານີ້ລະໄຕ້ນະ. ເອົາ ຂະນະນີ້ກໍຖືວ່າສົບຂອງທ່ານ ສາວເນາະ ພົມມະວົງໄດ້ມາຮອດມາເຖິງ ສ້າງວັດສ້າງເວີຍເປັນທີ່ຮຽບຮ້ອຍເນາະ. ໃນຂະນະນີ້ກໍຖືວ່າກຳລັງຕົກແຕ່ງປະດັບປະດາຢູ່ເນາະ. ນີ້ແຫຼະເພິ່ນວ່າຊີວິດຂອງຄົນເຮົາເນາະ ຢືມເພິ່ນມາໃຊ້ ວ່າຈັ່ງຊັ້ນຊະ ເຫຼືອໄວ້ແຕ່ຄຸນງາມຄວາມດີ. ຢືມອັນໃດແດ່ພີ່ນ້ອງເຮົາເນາະ? ຢືມຂອງພໍ່ນີ້ມີຢູ່ 21 ອັນເນາະ, ຢືມຂອງແມ່ມີຢູ່ 12 ອັນເນາະ. ຢືມຂອງພໍ່ 21 ອັນເນາະ ລວມທັງຂອງແມ່ ແລະ 12 ອັນ ລວມເປັນ 33 ເຫຼືອພີ່ນ້ອງເຮົາ ເຫຼືອ ອາການ 32 ຢ່າງມີຫຍັງແດ່? ເກສາ ຜົມທັງຫຼາຍ, ໂລມາ ຂົນທັງຫຼາຍ, ນະຂາ ເລັບທັງຫຼາຍ. ເປັນພາສາບາລີ ບາງທ່ານກໍອາດຊິແປຍາກໜ້ອຍໜຶ່ງ. ນີ້ແຫຼະ ເຮົາກໍໄດ້ດີ, ຜູ້ໃດທຳຊົ່ວກໍໄດ້ຊົ່ວ. ເຊິ່ງວ່າມື້ນີ້ພໍ່ຕູ້ໃຫຍ່ ພໍ່ຕູ້ສາ ພົມມະວົງເຮົານີ້ ເພິ່ນກໍເປັນຜູ້ໜຶ່ງທີ່ວ່າຢູ່ໃນບ້ານດົງສະຫວ່າງ ຫຼັງຈາກທີ່ວ່າເພິ່ນໄດ້ເຂົ້າເລື່ອງຄຸນງາມຄວາມດີ ເຊິ່ງວ່າໄດ້ສ້າງມາ ຜູ້ໃດປູກຜັກກາດກໍຊິໄດ້ກິນຜັກກາດນັ້ນແຫຼະພີ່ນ້ອງເຮົາເນາະ, ປູກຜັກຊີກໍຊິໄດ້ກິນຜັກຊີ. ອະນິດຈາ ເຮົາກັບໄປປູກໃສ່ ເອົາພະເມນມາເລີຍກໍໄດ້. ຮະ ໃຫ້ຈົວບົດໃໝ່ ເພິ່ນແມ່ໄປເຜົາດອກໄມ້ທູບທຽນ. ຫຼັງຈາກໃຫ້ຈົວບົດໃໝ່ແລ້ວກໍແມ່ຊີເນາະ. ມາ ແມ່ຊີໄປຢ່າງດຽວມາ ແມ່ຊີຈະໄປວາງດອກໄມ້ທູບທຽນເນາະ. ແລ້ວກໍໄປຢືນຢູ່ຂ້າງນັ້ນພຸ້ນເດີ ແມ່ຊີເດີ. ຂອບອົກຂອບໃຈຍາດຕິພີ່ນ້ອງເດີ. ຫຼັງຈາກແມ່ຊີແລ້ວກໍຂໍເຊີນການຈັດຕັ້ງທຸກພັກ ບໍ່ແມ່ນຫວາ? ເຮົາກໍຈະໄປສະຫວັນ ກໍຂີ່ລົດເມສາຍໃຕ້ກໍໄດ້. ຂອບໃຈ. ຂອບໃຈ ຂອບໃຈ. ສະບາຍດີ ສະບາຍດີ ສະບາຍດີ. ຂອບໃຈ ຂອບໃຈ ຂອບໃຈ. ຂອບຄຸນງາມເດີ. ເຂົາຢູ່ຕິດແຖວອະ. ຂອບໃຈ ຂອບໃຈເດີ. ໂອ້ ຂອບໃຈ. ຂອບໃຈ ຂອບໃຈ. ຂອບໃຈ. ໃຈ ຂອບໃຈ. ເອົາ ແລ້ວຈົບພິທີນີ້ແລ້ວກໍ ຂໍເຊີນນຳຍາດຕິພີ່ນ້ອງໄປອົບອຸ່ນຄອບຄົວຂອງແມ່ຕູ້ວຽງສອນເນາະ. ຢູ່ເຮືອນແມ່ຕູ້ວຽງສອນພຸ້ນລະ ໄປຢືດເສັ້ນຢືດເອັນເນາະ ໄປກິນເຂົ້າປຸ້ນ ອາຫານເບົາເນາະ ພາກັນໄປ. ອົບອຸ່ນຄອບຄົວຂອງແມ່ຕູ້ວຽງສອນ. ຂໍຂອບໃຈ ຂໍຂອບໃຈ. ຂອບໃຈເດີລູກເດີ ຂອບໃຈຫຼາຍໆ ຂອບໃຈເບິດທຸກຄົນເລີຍ. ຂຶ້ນມາ ເອື້ອຍບໍ່ໄດ້ມາ ບໍ່ໄດ້ມາ ບໍ່ໄດ້ມາ ເພິ່ນໄປເຝົ້າເຮືອນ. ໂອ້ ປະຊາສຳພັນມາ ໂຊເຟີຫາລົດມາສົ່ງຄູບາອາຈານເດີ. ຂ້າງໆນີ້ແນ່ ຂ້າງໆ. ມາຮອດນີ້ຖືວ່າພິທີຕ່າງໆກໍໄດ້ສຳເລັດເສັດສິ້ນເນາະ ຖືວ່າມີແຕ່ວາງເພີງເທົ່ານັ້ນເນາະ. ກະມາຮອດນີ້ກະຜູ້ຂ້າຂໍຂອບໃຈແດ່ທ່ານທຸກທ່ານທີ່ເຂົ້າມາອົບອຸ່ນຄອບຄົວຜູ້ຂ້າເນາະ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສະມີ ລ່ຳລວຍ ລ່ຳລວຍກັນເບິດທຸກຜູ້ທຸກຄົນ. ຂໍລາໄປກ່ອນພີ່ນ້ອງເອີຍ ສະບາຍດີ. ຂໍໃຫ້ພໍ່ຂຶ້ນສະຫວັນຊັ້ນຟ້າແລ້ວກັນເດີ ຂໍເດີ. ຂໍໃຫ້ເຈົ້າຂຶ້ນສະຫວັນຊັ້ນຟ້າ ບໍ່ຕ້ອງເປັນຫ່ວງເປັນໃຍນຳລູກນຳເຕົ້າ. ຂໍຈົບຄລິບສ່ຳນີ້ກ່ອນເດີພີ່ນ້ອງ ສະບາຍດີ.